ບ່າວບຸນນຳ. ບ່າວບຸນນຳບໍ່ເປັນຄົນຖ່າຍອອກມາ? ບ່າວບຸນນຳ. ໂດຍ ແມ່ນແຫຼະ. ໂອ້ ແຕ່ອັນນີ້ຄືແບບຮູບທີ່ວ່າອັນນີ້ຖ່າຍຈາກອັນ ເຮັດອັນນັ້ນເນາະ. ແມ່ນແຫຼະ ຈາກມືຖືບ່າວບຸນນຳເອງເນາະ ກໍຖືວ່າ ອັນນັ້ນດູ ເຮັດຈັ່ງໃດ ລາວລືມແລ້ວບັດນີ້. ບໍ່ໄດ້ອາຍນະ ເຫັນ ບໍ່ອາຍ ບໍ່ອາຍ. ຍາມໃດຊິລືມເຮືອນເກົ່ານະ. ບໍ່ໄດ້ຈຸດຟືນ ບໍ່ໄດ້ດັງຟືນ. ປົກກະຕິເຂົາເຈົ້າດັງໄຟຢູ່ກອງເດ້. ເຮີ້ຍ ນອນແປັບດຽວໜຶ່ງ ດັງໄຟຄັກແນ່ໃຊ່ບໍ່? ເອົານອນ. ເອົາມື້ແລກບໍ່ລອງມາຍາຍນອນທີ່ບໍ່ ທົດສອບເບິ່ງທີມງານເຮົາ ຜູ້ລະຫຼັງ ຜູ້ລະຫຼັງເລີຍ. ນອນແບບນີ້ເລີຍແມ່ນບໍ່? ນອນຊ່ຳນີ້. ບໍ່ມີຫຍັງເດ້ເນາະ ພີ່ນ້ອງເນາະ. ໂອ້ຍ ນອນ ແລ້ວຄັນສົມມຸດອັນໜາວເຮັດຈັ່ງໃດ ເຮັດຈັ່ງນັ້ນ. ບັດໜາວ ບັດໜາວເກີດລວນ. ຫຍັງ ເກັບພາບໄວ້ກ່ອນ ພຸ້ນນະ ຂ້ອຍ ຂໍນອນໄປ ຂ້ອຍຊິເອົາມາອວດວ່າຂ້ອຍໄດ້ມາ. ໄດ້ຢູ່ນຳປ່າເດ້. ຂ້ອຍບໍ່ໄດ້ເຂົ້າປ່າ ຂ້ອຍກໍ ນອນອັນນີ້ເນາະ. ໄດ້ກໍເບິ່ງກໍວ່າຢູ່ປ່ານັ້ນແຫຼະດຽວນີ້. ນອນຄົດພ້ອມຕິ. ເປັນໄງ? ຄົດ ນອນຄົດ. ມັນປຽກເດ້. ບໍ່ຕ້ອງແຫຼະ ຕີນບໍ່ຕ້ອງ. ບໍ່ ເຮັດຄືສາລີນະ ເອົາແຂນໝູນນະ. ເປື້ອນ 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 ເອົາແຂນໝູນນະ. ໝູນ ນອນໝູນແຂນເລີຍ. ຈັ່ງຊັ້ນແລ້ວ ຄືສາລີເດ້. ໜາວພ້ອມ ໜາວພ້ອມ. ໜາວໄດ້ບໍ່? ໜາວ. ມັນບໍ່ໜາວ ຊິໃຫ້ກັນໜາວ. ຕະ ພີ່ນ້ອງເອີຍເນາະ ເປີດພາບມາກະຝົນຕົກຝົນດິນ ພີ່ນ້ອງເອີຍ. ເອົາ ທັກທາຍກັບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າເນາະ. ເອົາ ກະທາງບ່າວຍາວເອງກະມາຮອດມາເຖິງໝູ່ບ້ານເຜົ່າຕອງເຫຼືອງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຮູ້ສຶກວ່າໝູ່ບ້ານນີ້ເພິ່ນຈະເປັນໝູ່ບ້ານທີ່ເພິ່ງຍ້າຍອອກມາ ຫຼືວ່າອົບພະຍົບອອກມາ ພີ່ນ້ອງເອີຍເນາະ. ກໍບໍ່ແມ່ນໝູ່ບ້ານທີ່ວ່າເພິ່ນນອນຢູ່ໃນເມືອງເບຕອງນະ ມັນຕ້ອງໃຊ້ເວລາເດີນທາງຂຶ້ນໄປນະ ປະມານ 5 ຊົ່ວໂມງ. ນັ້ນຄືຍ່າງຂຶ້ນໄປເນາະ ພີ່ນ້ອງເອີຍ ບໍ່ແມ່ນວ່າອັນຂີ່ລົດໄດ້ ພີ່ນ້ອງເນາະ ຍ່າງຂຶ້ນໄປເນາະ. ໄປຊະ ພີ່ນ້ອງເອີຍ ດຽວໄປທັກທາຍສະບາຍດີໝູ່ຄູ່ ໝູ່ເພື່ອນອ້າຍອ້ອງ ທາງຫັ້ນນະ ພີ່ນ້ອງເອີຍ ທາງບ່າວບຸນນຳເນາະ ພີ່ນ້ອງເອີຍເນາະ. ກະທັກທາຍກັນນັ້ນແຫຼະ ພີ່ນ້ອງເອີຍ ມື້ຄືນນີ້ເນາະ ທາງບ່າວຕຽງມອບເຄື່ອງມອບຂອງໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ດຽວໄປທັກທາຍສະບາຍດີໝູ່ຄູ່ເພື່ອນກ່ອນ ພີ່ນ້ອງເອີຍ. ສະບາຍດີເດີເຈົ້າເນາະ ສະບາຍດີ ສະບາຍດີເນາະ ສະບາຍດີເດີບ່າວບຸນນຳເນາະ. ສະບາຍດີ ສະບາຍດີເດີບ່າວສັກຈຶກ. ໂອ້ຍ ສະບາຍດີບ່າວຍາວ ບໍ່ເລ່ນດີຊື່ດອກ. ທາງນັ້ນບ່າວຫຍັງ ບ່າວແສງບໍ່? ແມ່ນບໍ່? ບ່າວ ອັນນີ້ບ່າວໄລ ບ່າວໄລ ບ່າວໄລ. ໂດຍ ໂດຍ. ອັນນີ້ນົກນ້ອຍບ້ານນານີ້ ນົກນ້ອຍບ້ານນາ. ໂອ້ ໂດຍ ໂດຍ. ນຶກວ່ານົກນ້ອຍ ມັນຄຳພຸດ ຄຳພຸດມັນເປີດຊ່ອງຢູ່. ຍັງ ຍັງ. ອໍ ບໍ່ກ້າປາກນັ້ນ. ມີແຕ່ເມຍ ໄປເບິ່ງໄປ. ໂດຍ ໂດຍ. ອັນນີ້ຊິພາໄປເບິ່ງຫຍັງເກາະ? ໄປເບິ່ງອັນທີ່ວ່າອັນນ່າ ພາບຈຳລອງບໍ່? ບໍ່ແມ່ນຈຳລອງ ກະຄ້າຍໆປະມານນັ້ນກໍໄດ້ເນາະ ທີ່ວ່າເຮັດ ເພິ່ນເຮັດໄວ້ບໍ່? ແມ່ນ ໝ່ອງເຮືອນມັນ ໝ່ອງທີ່ວ່າເພິ່ນຢູ່ດັ້ງເດີມບໍ່? ໂດຍ ແບບດັ້ງເດີມ ເປັນຕົ້ນກ້ວຍ. ໂດຍ ທີ່ວ່າເຂົາເຈົ້າຢູ່ໃນປ່ານະ ເພາະວ່າເຂົາເຈົ້າເອົາ ເຂົາເຈົ້າມາເຮັດເປັນ ເຂົາເຈົ້າປູກເອງເລີຍ ທຸກຢ່າງເປັນຂອງເຂົາເຈົ້າປູກເອງ ແລ້ວແບບຢູ່ ເຮົາເຂົ້າໄປຢູ່ໃນປ່າເບິ່ງ ເຂົາເຈົ້າກໍນອນແບບນັ້ນແທ້ໆຫັ້ນນະ. ໃນປ່າແບບໃດ ໃນນີ້ກໍແບບນັ້ນ. ແມ່ນ ໂອເຄ ແມ່ນ ໂອເຄ. ສາລີ ສາລີເອີຍ ມາ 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 ມາ. ສາລີນີ້ຄືໃຜຄືດັງແທ້? ສາລີຄື ຄົນດັງ ເປັນຜູ້ທີ່ເພິ່ນ ເປັນໃນຊົນເຜົ່ານີ້ແຫຼະ. ອໍ ເພາະລາວລະເປັນຄົນອັນທຳອິດຢູ່ໃນເຜົ່າທີ່ວ່າມີຄວາມຢາກປ່ຽນແປງຕົວເອງຫັ້ນນະ ຢາກອອກມາ. ແມ່ນ ຢາກອອກມາ ແລ້ວກໍໃຫ້ທຸກຄົນ ກ້າປາກນີ້ເນາະ. ໂອ້ ເວົ້າກໍຜິດພາດແດ່ ກະຈັ່ງຊີ້ແຫຼະ ຈຶ່ງເກີດວ່າເປັນກະແສຂຶ້ນມາຫັ້ນນະ. ເພິ່ນກໍຮ້ອງເພງ ຮ້ອງກໍເປັນບໍ່ຮູ້ເຍອະແຍະໄປເທົ່ານັ້ນແຫຼະ. ອໍ MV ຈັກ MV ແຫຼະ? ອໍ ອັນ MV ເພງຢອດນ້ຳໃຫ້ນ້ອງ. ມາເດີຄົນເອີຍ. ມາເດີຄົນເອີຍ ກໍເປັນນາງເອກ MV ມາແລ້ວເດ້. MV ເພງໃຜເນາະ? ເພງຂອງບ່າວບຸນນຳເອງເນາະ. ໂອ້ ຢອດນ້ຳ. ຢອດນ້ຳໃຫ້ນ້ອງເນາະ. ອໍ ຢອດນ້ຳໃຫ້ນ້ອງ. ເອົາ ເພິ່ນໄປສະແດງນີ້ ໂອ້ ບໍ່ຄືສະແດງຕົວຈິງເລີຍ. ບໍ່ ມົດອັນຍຸງກັດກໍລຸນບໍ່ຕົບເລີຍເດ້. ເຕັມກໍບໍ່ຕົບ. ໂອ້ ສະແດງຕົວຈິງເລີຍ. ໄປຊະເນາະ. ໂດຍ ໂດຍ ເປັນເດີເນາະ. ພີ່ນ້ອງເອີຍ ໄປ ໄປ ພີ່ນ້ອງເອີຍເນາະ. ໄປ ບ່າວສັກຈຶກ. ຂໍຝາກເນື້ອຝາກໂຕແດ່ເດີ. ໂດຍ ໂດຍ ໂດຍ. ຊ່ອຍໄປຕິດຕາມຊ່ອງບ່າວສັກຈຶກແດ່ເດີ. ສັກຈຶກເປັນພາສາອັງກິດເນາະ. ເປັນພາສາອັງກິດ. ເອົາ ທາງອ້າຍເພິ່ນກະຝາກທາງຊ່ອງບ່າວຕຽງແຫຼະພີ່ນ້ອງເອີຍເນາະ ກໍຖືວ່າຫົວໜ້າທີມແຫຼະເນາະ ກໍສຸດແຫຼະພີ່ນ້ອງເອີຍ. ເອົາໄປໄວ້ນຳພໍ່ເຖົ້າແມ່ເຖົ້າ. ອັນນີ້ບໍ່ ມັນທີ່ເພິ່ນເຂົາເຈົ້າກິນນະ? ນີ້ບໍ່? ຕົວນີ້ຈະເປັນມັນບານເຮົາ. ມັນບານ ແຕ່ວ່າມັນແນວພັນປາ ແຕ່ແບບຄ້າຍໆດຽວກັນ. ອໍ ແຕ່ອັນນີ້ເພິ່ນປູກໄວ້ບໍ່ ຫຼືວ່າໃດ? ແມ່ນ ອັນ ເກີດທຳມະຊາດເນາະ. ເອົາມາປູກໄວ້ເລີຍ. ອໍ ເອົາມາປູກໄວ້ແບບ ມັນກະຄ້າຍໆແບບອັນມັນເຂົາເຈົ້າກິນຢູ່ນຳປ່າ. ໂດຍ ໂດຍ ໂດຍ. ໂອ້ ໂດຍ ຂ້ອຍມັກແຕ່ລາວດອກຂ້ອຍເນາະ ຮູ້ສຶກວ່າລາວຊິຫຼິ້ນກວ່າໝູ່ແລ້ວບາດນີ້. ໂອເຄຢູ່ເນາະ. ເອົາ ເປັນຄັ້ງແລກເນາະ. ເອົາ ສະບາຍດີເດີ. ສະໄຕບໍ່ເຈັບຢູ່ທາງໃຕ້ນະເນາະ. ຮະ? ຢາກຄືບໍ່ເຈັບຢູ່ທາງອັນລາວໃຕ້ພຸ້ນແຫຼະ. ແມ່ນບໍ່? ແມ່ນ ສະໄຕແຕ່ງໂຕເພິ່ນນະ. ມາ ມາ ສະບາຍດີ ສະບາຍດີເດີ. ອັນນີ້ ບ່າວກີແກ້ວ ບ່າວກີແກ້ວເນາະ. ຖືວ່າວິຖີຊີວິດຫຼັກໆ ກະຖ່າຍພີ່ນ້ອງເຜົ່າຕຳເລື່ອມນີ້ແຫຼະ. ບໍ່ໄດ້ໄປທາງອື່ນ ວິຖີຊີວິດ. ຈ້າ ຈ້າ ເອົ້າ ອ້າຍກໍຖ່າຍໄປນຳກັນນັ້ນແຫຼະ ໄປ ຕັ້ງກ້ອງນຳກັນນັ້ນແຫຼະກໍໄດ້ເນາະ. ເຂົ້າບາລະມີກ້ອງເບົາຍາວ. ໂດຍ ໂອ້ຍ ເວົ້າຈັ່ງຊັ້ນຄືກັນນັ້ນແຫຼະເນາະ. ມາຈັ່ງຊີ້ຈັກຫາ ອັນນີ້ນີ້ ໂທດເດີ ພາບຖ່າຍນີ້ໃຜເປັນຄົນຖ່າຍ? ບ່າວບຸນນຳ. ບ່າວບຸນນຳບໍ່ເປັນຄົນຖ່າຍອອກມາ? ບຸນນຳ. ໂດຍ ແມ່ນແຫຼະ. ໂອ້ ແມ່ນ ອັນນີ້ຄືແບບຮູບທີ່ວ່າອັນນີ້ຖ່າຍຈາກອັນ ເຮັດອັນນັ້ນເນາະ. ແມ່ນແຫຼະ ຈາກມືຖືບ່າວບຸນນຳເອງເນາະ ກໍຖືວ່າຕອນທີ່ວ່າຢູ່ໃນປ່າ ນີ້ບ່າວຄຳນ້ອຍເມື່ອກີ້ນະ ເຫັນບໍ່? ນີ້ ອັນນີ້ ໃສ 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 ແບບນີ້ໄດ້ຢູ່ໃນປ່ານະ. ອັນທີ່ວ່າແກ້ເສື້ອຫັ້ນບໍ່? ແມ່ນ ແມ່ນ. ອໍ ອັນນີ້ກໍແມ່ເຖົ້າທີ່ວ່າເຖົ້າໆເມື່ອກີ້ຫັ້ນນະ. ເຊີນເດີ ຂຶ້ນໄປເບິ່ງໝູ່ບ້ານແບບດັ້ງເດີມ. ຫາກະອາບນ້ຳ. ຮະ? ຕັ້ງແຕ່ມາຢູ່ນີ້ຊິເຂົ້າປີແລ້ວ ອາບນ້ຳສາມເທື່ອ. ບໍ່ ຢູ່ໃນປ່າລາວຢູ່ຜູ້ດຽວເດ້. ໂອ້ ຂ້ອຍໄປເຫັນລາວທຳອິດຄິດວ່າເສືອສະໝິງ ລາວຈະມີອຳນາດ ລາວຈະບໍ່ເວົ້າ ລຶກລັບໃດ໋. ອໍ ລາວຫາກະອາບນ້ຳ ຂ້ອຍມາເຫັນລາວອາບນ້ຳເທື່ອດຽວ ຂ້ອຍກໍຮູ້ຈັກລາວ ອັນ ເຂົ້າ 2 ປີແລ້ວ. ຊົນເຜົ່າເພິ່ນນີ້ ທີ່ໄປທີ່ມາແຕ່ກີ້ເພິ່ນຢູ່ໃສແຕ່ກ່ອນແຕ່ກີ້ນະ? ຄັນຊິເວົ້າແລ້ວມະນຸດຍຸກຫີນພຸ້ນແຫຼະ. ໂອ້ ຕົກ ແຕ່ກີ້ນີ້ ຄັນຊິເວົ້າແລ້ວເຂົາ ກຸ່ມມະນຸດຍຸກຫີນ ຄືມັນ ເຂົາອົບພະຍົບມາ ບໍ່ສະເພາະແຕ່ຢູ່ລາວນະ ຢູ່ໄທແດ່ ຢູ່ກຳປູເຈຍແດ່ ແຕ່ວ່າສ່ວນໜຶ່ງນະມາລົງເຮືອຢູ່ພີ້. ໂອ້ ເຂົາດຳລົງຊີວິດແບບ ຄຳວ່າຍຸກຫີນເນາະ. ຍັງຫຼາຍບໍ່ທີ່ວ່າຍັງຢູ່ໃນນີ້? ຢູ່ໃນນີ້ຍັງເຫຼືອພໍ່ບຸນໄທ ແມ່ນົກ ພໍ່ຄິງ ແມ່ມິດ ບ່າວວາດ ບ່າວເອກ ບ່າວຍົງ. ປະມານຈັກຄອບຄົວ? ຍັງເຫຼືອສາມສີ່ຄອບຄົວແຫຼະ ຍັງເຫຼືອແປດຄົນຢູ່ໃນປ່າ. ເຈົ້າ ໂອ້ ໂຕ ອັນນີ້ຊິເປັນທາງ ເພິ່ນທາງຂຶ້ນໄປພີ່ນ້ອງເນາະ. ແມ່ນ ນີ້ກໍຊິ ທີ່ວ່າທັງລັດທັງແຂວງເພິ່ນ ແມ່ນ ມື້ວານ ຈັດທີ່ໃຫ້ ມາບໍ່ທັນເນາະ. ໂອ້ ເປີດບ້ານມື້ວານນີ້ ທາງອຳນາດການຈັດຕັ້ງກະມາ. ໂທ້ ໄປເບິ່ງນຳກັນ ວິຖີຊີວິດເພິ່ນເປັນແນວໃດພີ່ນ້ອງເນາະ. ຊີວິດເຂົາເຈົ້າໜ້າສົນໃຈເດ້ ທຳອິດທີ່ວ່າເຮົາໄປພໍ້ເນາະ ເຂົາຢູ່ໃນປ່າແບບວ່າ ຂໍແຄ່ອາຫານ ສະໄໝແຕ່ກີ້ນະ. ໂອ້ ເຂົາກິນເຜືອກກິນມັນເດ້ ບໍ່ມີແລ້ວເຂົ້າ. ເຫັນແຕ່ໃນໜັງເນາະ ຄືໃນໜັງເລີຍແຫຼະ. ຂ້ອຍກໍລອງໄປຢູ່ກັບເຂົາເດ້. ໂອ້ ໂອ້ ເຂົາເກັ່ງກວ່າເຮົາ. ອັນພາສາເດ້ຊະ? ພາສານີ້ເຂົາ ມາລາບີ ຄ້າຍຄືອັນນັ້ນເກາະ ມາລາບີ ຄື ແຕ່ເພິ່ນ ເພິ່ນກໍເວົ້າລາວນຳເຮົາໄດ້ຢູ່ເນາະ. ໄດ້ ເຂົາເວົ້າລາວນຳເຮົາ. ໄປ ແຕ່ວ່າໄດ້ເປັນບາງຄຳຄືວ່ານັ້ນເນາະ. ຢູ່ນີ້ໄດ້ຫຼາຍເນາະ. ໂອ້ ແຕ່ກີ້ແທ້ບໍ່ຄ່ອຍໄດ້ປານໃດ. ອັນນີ້ແມ່ນຮູບແລກເດ້ນີ້ ຮູບທຳອິດທີ່ໄດ້ເຈີເຂົາເຈົ້າ. ອັນນີ້ແມ່ນເບິດບໍ່ທີ່ເພິ່ນນັ່ງຢູ່ນີ້? ແມ່ນລະຫວາ? ນີ້ ຜູ້ນີ້ນີ້ກໍບໍ່ທັນອອກມາເທື່ອນະ ກັບຜູ້ນີ້ນີ້ຢູ່ນຳປ່າຢູ່ນະ. ອັນນີ້ແມ່ນຂອງມັນລູກ ເອົາກີ້ນີ້ ແຕ່ກີ້ລະແມ່ນອາໄສນອນໃນນີ້ແຫຼະ ຕ້ອງແຮງແລ້ວກໍໜີ ແລ້ວກໍເຮັດໃໝ່. ອັນທີ່ເອກະລາດມັກຢູ່ຄົນດຽວ ຄົນນີ້ນີ້ ຄົນນີ້ນີ້ ຄືວ່າໄປບໍ່ກ່ຽວກັບໃຜນະ ກັບຜູ້ນັ້ນຫັ້ນ ນັ້ນກໍບໍ່ຢູ່ນຳໃຜ ສຸດທ້າຍມາລາວກໍຍັງມາຢູ່ນີ້ ລາວໄປບໍ່ໄຫວ. ເຖົ້າແກ່ຊະລາເນາະ. ບໍ່ມີແນວກິນ. ເບິດເຫື່ອເບິດແຮງນະ ເບິດເຫື່ອເບິດແຮງ ເບິດກຳລັງແລ້ວກໍອອກມາ. ແມ່ນແຫຼະ. ນີ້ເດ້ ເຂົາເຈົ້າເຮັດອັນນີ້. ອັນນີ້ຄື ອັນນີ້ນີ້ບໍ່ໄດ້ມີໃຜຢູ່ເນາະ. ແມ່ນ ແຕ່ວ່າເຮັດຈຳລອງໃຫ້ເບິ່ງຊື່ໆ. ເຮັດດັ່ງເດີມ. ໂອ້. ເຂົາເຈົ້າຢູ່ອັນນີ້ເລີຍ. ນີ້ເດ້ພີ່ນ້ອງເອີຍເນາະ. ໂອ້ ເພິ່ນກຳລັງຊິຈຳລອງໃຫ້ເບິ່ງ. ເວລາຝົນຕົກຝົນລິນມາກໍປຽກໄປຊີ້ແຫຼະເນາະ. ແມ່ນແຫຼະ ຄືວ່າຕອນຄືນເຂົາເຈົ້າຈະບໍ່ໄດ້ນອນເລີຍ ຄັນຫາກຝົນຕົກນະ. ເພິ່ນໄປນອນໃສ? ນັ່ງຢູ່ເອົາ. ໂອ້. ເສົາ ເສົາ ດຽວກຳລັງເຮັດຈຳລອງໃຫ້ເບິ່ງ. ແຕ່ວ່າໃບຕອງນີ້ຄັນໄດ້ເຫຼືອງນີ້ເນາະ. ແມ່ນແຫຼະ ຄັນເຫຼືອງແລ້ວກໍຍ້າຍໄປ. ປະມານຈັກມື້ຈັ່ງຊິເຫຼືອງ? ເປັນອາທິດກວ່າ ເພາະເຂົາຈະເຮັດນາ ເປັນປ່າເຮັດນາ. ເອົານອນດູ ນອນດູ ນອນດູ ນອນດູ. ລາວລືມແລ້ວບັດນີ້. ບໍ່ໄດ້ອາຍນະ ເຫັນ ບໍ່ອາຍ ບໍ່ອາຍ. ຍ້ອນໄປສະລືມເຮືອນເກົ່ານະ. ບໍ່ໄດ້ຈຸດຟືນ ບໍ່ໄດ້ດັງຟືນ. ປົກກະຕິເຂົາຈະດັງໄຟຢູ່ກອງເດ້. ເຮີ້ຍ ນອນຈຸດດຽວໜຶ່ງ ດັງໄຟຄັກແນ່ໃຊ່ບໍ່? ເອົານອນ. ເອົາມື້ແລກບໍ່ລອງມາຍາຍນອນທີ່ເບາະ ທົດສອບເບິ່ງທີມງານເຮົາ ຜູ້ລະຫຼັງ ຜູ້ລະຫຼັງເລີຍ. ນອນແບບນີ້ເລີຍແມ່ນບໍ່? ນອນຊ່ຳນີ້. ເພິ່ນມີຫຍັງເດ້ເນາະ ພີ່ນ້ອງເນາະ. ໂອ້ຍ ນອນເບິ່ງ. ແລ້ວຄັນສົມມຸດອັນໜາວເຮັດຈັ່ງໃດ ເຮັດຈັ່ງນັ້ນ. ບັດໜາວ ບັດໜາວເກີດລູກ ອັນ ເກີດລູກ ເກີດລູກໃນຫ້ອງ. ຍຸງບໍ່ຂົບບໍ່? ເອົາມືນີ້. ນີ້ໆ ອັນນີ້ແຫຼະວິທີເຂົາເຈົ້ານະ. ເພິ່ນນອນປະມານນີ້ເນາະ. ຈູໄຟເລີຍ. ກໍບໍ່ມີຫຍັງເລີຍ. ກອງໄຟຢູ່ນີ້ເນາະ. ກອງໄຟ ໄຟຈຸດ ຈຸດອັນຫັ້ນ. ຈຸດໃນນີ້. ຈຸດຫັ້ນ. ຍຸງບໍ່ຂົບບໍ່ ສາວດີ? ຍຸງໂອ. ໂອ້ຍ ຝົນຕົກນີ້ນັ່ງບໍ່? ຮະ? ເວລາຝົນຕົກນີ້ນັ່ງຢູ່ບໍ່? ຝົນຕົກແຮ ຄັນເອົາ ຕົກມາໄດ້ນີ້ ສາທິດແບບຕົວຈິງເລີຍ. ແລ້ວກໍນອນ. ເຮັດໄດ້ບັດນີ້ ຄັນຝົນຕົກມາເຮັດໄດ້? ຄັນຄືດຽວນີ້ແທ້ຝົນຕົກກໍບໍ່ໄດ້ຊອດ ບໍ່ຊອດ. ອັນມຸງໜ້າແຮບໍ່ໄດ້ຊອດ ບໍ່ໄດ້. ບໍ່ ແຕ່ວ່າມັນຕ້ອງໄຫຼ ແຕ່ວ່າມັນຕ້ອງມີໄມ້ກາດຢູ່ເທິງແມ່ນບໍ່? ບໍ່ ແບບນີ້ເລີຍແຫຼະ. ເອົ້າ ບໍ່ມີຫຍັງນະ ບໍ່ໄດ້ມີ. ອັນນີ້ຖືວ່າແບບດັ່ງເດີມອີ່ຫຼີນະ ເຂົາເຈົ້າ ແບບທີ່ວ່າເພິ່ນນອນແບບນີ້ເລີຍ. ແມ່ນແຫຼະ ແບບນີ້ເລີຍ ທຸກຢ່າງແບບນີ້ແຫຼະນະ. ປ້າ ໄມ້ກໍໃກ້ນຳຕົ້ນໄມ້ຕົ້ນຕອກຈັ່ງຊີ້ແຫຼະ ໄມ້ນະ. ພີ່ນ້ອງເອີຍ ໄປແລ້ວ ອັນນັ້ນກໍຄືກັນ ຄືກັນເບິດເລີຍເນາະ. ໂດຍ ແລ້ວເຮົາຈະອອກທາງນີ້ ບ່າວຕຽງ ອອກໄປບ້ານເຮົາເລີຍ ບ້ານແບບ ບ້ານອັນຫຍັງເກາະ ບ້ານປັດຈຸບັນນີ້ເລີຍ. ໂອ້ ເຊີນເລີຍ. ອັນນີ້ກໍໄດ້ ແຕ່ວ່າເອົາຂຶ້ນໄປ ຂອບເລີຍ. ແຕ່ວ່າທາງ ຄືວ່າເຈົ້າ ລາວຊິເມືອບໍ່? ໂດຍ ເພິ່ນວ່າຊິໄປໄຊຍະແລ້ວ ໄປໄຊຍະ. ໂອ້ ເພິ່ນດີໃຈທີ່ໄດ້ພົບ ດີໃຈ ດີໃຈ. ໄປ ຂຶ້ນໄປພຸ້ນກ່ອນຈັກໜ້ອຍ. ເອົາຂຶ້ນໄປສົ່ງລາວຢູ່ລົດພຸ້ນກ່ອນກໍໄດ້. ໄປແລ້ວເຮົາຈັ່ງລົງມາກໍໄດ້ ບໍ່ເປັນຫຍັງ. ໂອ້ ຟໍຈູເນີບໍ່? ວ່າເຮົາຢາກ ເຮົາກໍຢາກຈັບຟໍຈູເນີອີ່ຫຍັງພໍໄດ້. ມີຄືລາວເດ້ ເນາະ. ຝາກໃຫ້ແດ່ ຂ້ອຍຍັງບໍ່ໄດ້ມີເດ້. ເດີຜູ້ດຽວບໍ່? ດຽວໄປດຽວມາ. ພີ່ນ້ອງເອີຍເນາະ. ໄປດູ ຂ້ອຍກໍລູກສະຫວັນກໍ ແມ່ ລູກສະຫວັນ ລູກສະຫວັນພຸ້ນ. ແມ່ນ ວ່າ ບ່າວຕຽງ ແຕ່ວ່າພໍ່ຫັ້ນກາຍສະຫວັນໄປອີກ. ເຈົ້າ ເຈົ້າຄິດເຫັນໃຜ? ຮະ? ເຈົ້າຄິດເຫັນໃຜທາງໃຕ້? ບໍ່ເຈັບບໍ່? ບໍ່ເຈັບຊະແນວ. ຢາກຄ້າຍໆກັນຢູ່ເນາະ. ຄ້າຍໆວະ? ບໍ່ ອັນສະໄຕລ໌ເພິ່ນແຕ່ງໂຕເພິ່ນນະ. ຮິບຮອບເດ້. ໂອ້ ເຄີຍ ອັນນ່ະ ຜູ້ນີ້ເປັນນາງເອກ MV ເດ້. ຮ້ອງເພງກໍໄດ້ບໍ່? ຮະ? ຮ້ອງເພງກໍໄດ້ບໍ່? ໂອ້ຍ ອັນນີ້ກໍນັກຮ້ອງ. ໂອ້ ອັນນີ້ນັກຮ້ອງ ອັນນີ້. ເຂົາຟັງ ອັນເຂົາໄປຟັງເດີ ເພງເລືອກເກີດບໍ່ໄດ້ເນາະ. ເລືອກເກີດບໍ່ໄດ້. ໂສດຕໍ່ປໍເດ້. ໂອ້ ໂສດຕໍ່ປໍ. ອັນນີ້ນີ້ມີຈັກຫຼັງຄາ? ໂອ້ ຮອດເພິ່ນ ຮອດບ້ານໃໝ່ເຮົາ. ໂອ້ ແຕ່ວ່າຍ່າງດຽວກໍຮອດເພິ່ນແຫຼະ. ແຕ່ວ່າແບບອັນຢູ່ໃນປ່າແບບດັ່ງເດີມ. ຄົນລະຫຼັງ ຄົນລະຫຼັງເລີຍນະນີ້. ອໍ ຫຼັງລະຄົນ ເຂົາເຈົ້າປູກ ມີແຕ່ເອົາວັອດແອັບກັນໄວ້ກໍໄດ້ມາ. ແຕ່ອັນນີ້ນີ້ເພິ່ນເຮັດໃຫ້ຈຳລອງໄວ້ຊື່ເນາະ. ພາບຈຳລອງ ແຕ່ວ່າຄົນເພິ່ນບໍ່ໄດ້ຢູ່ແລ້ວ ບໍ່ໄດ້ນອນແລ້ວ. ແມ່ນເນາະ ການສະແດງ ອັນນີ້ສະແດງເອົາຄວາມຈິງຂອງເຂົາເຈົ້າມາສະແດງ. ເວົ້າງ່າຍໆ ບໍ່ໃຫ້ອັນວ່າເພິ່ນເອີ້ນວ່າຫຍັງກໍບໍ່ໃຫ້ສູນຫາຍເນາະ. ແມ່ນໆ ອະນຸລັກໄວ້. ເດີມໄວ້ ເດີມໄວ້. ຕອນນີ້ເຮົາກໍຈະໄດ້ພັດທະນາແບບນີ້ແຫຼະ. ຫ້ມັນເປັນແບບເປັນຈຸດທ່ອງທ່ຽວໜຶ່ງທີ່ວ່າໃຫ້ຫຼາຍໆທ່ານທີ່ວ່າເຂົ້າມາຮັບຊົມເນາະ. ແຕ່ວ່າຕໍ່ໄປກໍຈະໃຫ້ມັນມີຫຼາຍໆຢ່າງ ກິດຈະກຳຫຼາຍໆຢ່າງ ພາເຂົາເຈົ້າຂຸດມັນອີ່ຫຍັງຕ່າງ ໃຫ້ເຫັນແບບຕົວຈິງເລີຍ. ໂອ້ ປູກມີມັນອີ່ຫຍັງຢູ່ນີ້ເລີຍ. ແມ່ນ ເຮົາດັງໄຟຄືນາງລີວ່າ ໂອ້ ອ້າຍບໍ່ໄດ້ດັງໄຟຫັ້ນນະ. ລາວກໍຢາກສະແດງແທ້ ຄວາມຈິງນີ້ແຫຼະ. ຕ້ອງມາບັນດາ ຕ້ອງເອົາໄຟມາໃສ່ມາກ່ອນເນາະ ໃຫ້ມັນຄືເນາະ. ມັນຍັງບໍ່ເຫັນແບບເບິດທຸກອັນນັ້ນປານໃດພີ່ນ້ອງເນາະ ມີແຕ່ເປັນພາບອັນປຸກໄວ້. ເຂົາເຈົ້າອາໄສຢູ່ ຊົນເຜົ່າອີ່ຫຼີ ແມ່ນຜູ້ນີ້ເນາະ ທີ່ວ່າຜ່ານຮ້ອນຜ່ານໜາວມານີ້ແມ່ນຜູ້ນີ້. ແມ່ນ. ນອນຢູ່ປ່ານີ້ສ່ຳບໍ່ປີໄດ້ເນາະ ພວກທາກພວກຫຍັງນີ້ເນາະ. ແມ່ນ. ກັດຫຍັງ ອຸ້ຍ. ທາກເຄີຍກັດສາວລີບໍ່? ທາກກັດ ກັດເລີຍນີ້. ຢູ່ນີ້ລະບໍ່ມີທາກ. ນີ້ບໍ່ມີ. ລາວມີລູກແລ້ວບໍ່? ມີສາມຄົນ. ເອົາຫຍັງປ້ອນລູກບັດຕອນແລກເກີດນະ? ຕອນເກີດລູກທຳອິດ ເອົາຫຍັງໃຫ້ລູກກິນ? ເອົາມັນເຕົ້າເດ້ກິນ. ເອົາມັນ ເອົາເຕົ້າ ມັນ ເອົາເຕົ້າ ຍອດບຸນທີ່ເຮົາເວົ້າກັນເມື່ອກີ້ນີ້ແຫຼະ. ໂອ້ ລູກກະບໍ່ຍຸງບໍ່ຄົບບໍ່ຫຍັງ ຄືວ່າບໍ່ເປັນຫຍັງເນາະ. ບໍ່ໄດ້ມີຫຍັງຄຸມນະບໍ່ ລູກເສື້ອຜ້າໜ້າແພເດ້. ບັດລູກເຮົາຢູ່ບັກດີໆນີ້ກໍມີເຈັບແຕ່ປ່ວຍ ບັດນີ້ຢູ່ໃນປ່າຄືຢູ່ໄດ້. ຍາມເປັນໄຂ້ເປັນໜາວເດ້ຊະ ເພິ່ນໄປເຮັດແນວໃດ? ໄຂ້ໜາວກະຢູ່ນອນຄົບ ນອນນະ ໃຊ້ຈະສ່ຳດີນະ ດີອັດຕະໂນມັດເອງນັ້ນແຫຼະ. ແບບວ່າໃຫ້ມັນເຊົາເອງເນາະ. ແມ່ນ. ຄັນບໍ່ເຊົາແລ້ວມັນໄປເລີຍ. ເຊົາແລ້ວກໍຕາຍ. ຫຼາຍຄົນໃດທີ່ເຂົາເຈົ້າເສຍຊີວິດໝົດເນາະ. ໝ່ອງອາບນ້ຳອາບໃນເດ້? ອາບຕາມຫ້ວຍຕາມຮ່ອງ ເຮັດອັນຮັງລິນ ເຮັດອັນບວກອີ່ຫຍັງຕ່າງ. ໂອ້ ເນາະ. ເຂົາເຈົ້າມັກໄປຢູ່ໝໍ້ນ້ຳສ່ວນຫຼາຍນະ. ແຕ່ນາງລີນີ້ມີການພັດທະນາມາແຕ່ກີ້ເດ້. ພາສານີ້ຄ້າຍກັນບໍ່ກັບເຈົ້າ? ພໍຮູ້ເລື່ອງກັນຢູ່ບໍ່? ຄືຄ້າຍໆກັນ 30 ເປີເຊັນ. ອໍ ກິນເຂົ້າພວກຫຍັງໄດ້ທັງພີ້? ກິນເຂົ້ານີ້ຕອບແຕບ. ຕອບແຕບ. ໂອ້ ໂທດເດີພີ່ນ້ອງເດີ ຕອບແຕບກໍມາບາດນີ້. ຕອບແຕບ ຕອບແຕບກິນເຂົ້າ. ໂອ້ ກິນນ້ຳເດ້. ກິນນ້ຳລະເວິກ. ເວິກ. ເວິກ ເວິກ ເວິກ. ໄປທ່ຽວເດ້? ໄປທ່ຽວລະຈັກ. ຈັກ ຈັກ ລະຈັກ. ຈັກ. ໝູປ່າເດ້? ຊິງ. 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 ປາມອມເດ້ ວ່າຊັ້ນກໍມ່ວນເດ້ກໍ ກະຊິແບັດບັນ. ຊິແບັດບັນ. ໂອ້ ຄົນຜູ້ຊາຍລະແມ່ນລະກຶກາ. ໂອ້ ອາຍ. ອັນນັ້ນຄົນຜູ້ຊາຍເນາະ. ຂອງຊາຍ ຜູ້ຍິງລະຊິແບັດບັນ. ຊິແບັດບັນ. ລະດົງເດ້? ໂອ້ ອາຍ. ລະກຶກາ. ງົງແລ້ວທາງນີ້ບັດ. ຂອງຜູ້ຊາຍຫາກຂອງຜູ້ຊາຍ ຜູ້ຊາຍບໍ່ມາ. ຄືມື້ນີ້ຈະຖືກຄວາມລະເທິງເນາະ ມື້ນີ້ວ່າຊັ້ນໃດກໍ ລະອັກປີ. ລະອັກປີຖືກ ມີມືນີ້ ມີດັງ ມີໄສ້ບື ອະນຸຍາດເນາະ ມີຕີນເຮົາຫັ້ນນະ. ໂດຍ. ຈະຖືກຄວາມອັນກຸມຸເຮົາເນາະ. ກົ້ນນີ້ບໍ່ຖືກ ໄປຄົນລະແນວ ອັກກະດຶຍັກ. ແຕ່ວ່າກໍເປັນອີກພາສາໜຶ່ງເລີຍບໍ່? ແມ່ນ ແມ່ນ ເປັນພາສາໜຶ່ງ. ເປັນພາສາທີ່ວ່າຢູ່ໂລດໆເລີຍນະເນາະ. ສະໂພກ. ເຂົາເຈົ້າຮັບຮອງເປັນອີກຕື່ມເຜົ່າໜຶ່ງ ເປັນເຜົ່າກລີເດ້. ເພາະວ່າມັນຕ້ອງເປັນພາສາໜຶ່ງ ຈັ່ງເປັນຊົນເຜົ່າໜຶ່ງນະ. ແມ່ນ ແມ່ນ. ຖ້າເວົ້າຄືກັນກໍຕ້ອງເຂົ້າຊົນເຜົ່າດຽວ. ໂດຍ. ໂອ້ ພີ່ນ້ອງເນາະ ເພາະວ່າປະເທດລາວເຮົາກໍຫຼາຍຊົນເຜົ່າເດ້ 47 48 ຊົນເຜົ່າພຸ້ນເນາະ. ໂດຍ. ພີ່ນ້ອງເອີຍ ບັດນີ້ບໍ່ວ່າຂະໜາດຄົນລາວນຳກັນກໍຍັງເວົ້າບໍ່ຮູ້ເລື່ອງລະ. ນີ້ໄປເວົ້າກັບສາວລີ ຄຳລາວບໍ່ເວົ້າ ຄຳລາວບໍ່ເວົ້າພາສາກາງກໍບໍ່ຮູ້ ໄປເຈີຢູ່ໃນປ່ານີ້ກໍເນາະ ສະບາຍດີນີ້ກໍບໍ່ຈັກເນາະ. ກະມີຄົນເຂົ້າໄປຫາເລື້ອຍຢູ່ບໍ່? ຄົນຜ່ານໄປຜ່ານມາບ້ານລາວນະ. ຕອນຢູ່ປ່າບໍ່? ຄືເຂົາເຈົ້າຈະບໍ່ໄດ້ຢູ່ຈຸດເດີມນະ ເຂົາເຈົ້າຈະເຄື່ອນຍ້າຍຕະຫຼອດ. ອໍ ເນາະ ຍ້າຍໄປຕະຫຼອດນະ ຫຼືວ່າ ໄປເລື້ອຍໆບໍ່? ໄປເລື້ອຍ. ເອົ້າ ຄືຍ້າຍໄປຕະຫຼອດ? ເອົາໃບຕອງເຫຼືອງເດ້ ໃບຕອງເຫຼືອງ ແລ້ວກະ ເຫຼືອງກະຕັດ ເຫຼືອງກະຕັດມາໃສ່ໃໝ່ບໍ່ໄດ້ບໍ່? ໂດຍ ແມ່ນແຫຼະ ຄວາມໝາຍວ່າຕອງເຫຼືອງນີ້ຍ້ອນຫຍັງ? ຄືວ່າບໍລິເວນນີ້ເນາະ ມັນຈະເຜືອກມັນ ເບິດແນວກິນແລ້ວ. ແມ່ນ. ໂອ້. ມັນກະ ອັນນີ້ກະເຫຼືອງພໍດີ ແລ້ວເຂົາກະຈະຍ້າຍໄປຕື່ມ ຍ້າຍຕາມແຫຼ່ງອາຫານ ຕາມແຫຼ່ງອາຫານເລີຍ. ອໍ ຊີວິດຂອງສາວລີເລີຍເນາະ ແຕ່ງເປັນບົດເພງໄດ້ແລ້ວເດ້ເນາະ. ເຂົາກົ້ນມັນນີ້ ກົ້ນມັນນີ້ຈະບໍ່ກົ້ນເອົາຮາກມັນໄດ໋ ບໍ່ກົ້ນເອົາຕົ້ນໄດ໋ ກົ້ນແລ້ວຈະຈົ່ງໄວ້ເພື່ອໃຫ້ມັນບ່ອນເກົ່າ ໃຫ້ມັນປົ່ງອີກ. ເພື່ອວ່າຮອບວຽນກັບເອົາໄດ້ຄືເກົ່າເດ້. ໃຫ້ບ່າວບຸນນຳພາໄປລຸຍຈັກວ່ານະ. ໄປນຳບໍ່? ໄປ ເຈົ້າຖ້າຂ້ອຍ. ບໍ່ຟັງເດີ ບໍ່ ຊິຂໍອະນຸຍາດ. ໂອເຄ ໂອເຄ. ໄດ້ໆໆໆໆ ເດີນທາງປອດໄພເດີ. ນີ້ກໍກິນນີ້ ກິນນີ້. ປະກັນແລ້ວ ວ່າຢູ່ ຊິເມືອແລ້ວບັດນີ້. ເວົ້າກີ້ນີ້ວ່າໄປຕິ ຈາກເວລາກໍມາໄລ່ ບໍ່ຢາກໄກເວລາກໍມາພາກ. ເອົ້າ ຄັກແທ້ເນາະ ເວລາດີໆມັກຈະສັ້ນ ເຂົາວ່ານະ. ໂດຍ ເວລາຍາວໆ ເອົາໄວ້ ຫວັງວ່າຊິມີໂອກາດພໍ້ກັນໃໝ່. ຖ້າໄດ້ລົງໄປສະຫວັນພໍ້ແນ່ນອນ. ເອົາລົງໄປແນ່ນອນ ລົງໄປແນ່ນອນ. ໂທຫາໂລດ. ໄດ້ ໄດ້. ປີ້ງໄກ່ເຊໂນໂລດ. ແມ່ນຫວາ? ອາຫານເດີແອັດຫັ້ນນະ. ນັ້ນແຫຼະ ອາຫານເດີແອັດ. ໄປຫວຽດນາມຕະຫຼອດທາງນັ້ນ. ໂອ້ຍ ປີ້ງໄກ່ເຊໂນ. ໂອ້ຍ ແຍ່ຕາເຈົ້ານັ້ນ ນັ້ນແຫຼະ. ຢູ່ຫັ້ນເລີຍບໍ່? ຢູ່ຫັ້ນແລ້ວ. ໂອ້ ປີ້ງ ໂອເຄ ກໍບໍ່ເຖິງວ່າຢູ່ຫັ້ນ 100% ຫຼອກ ແຕ່ມັນ ຢູ່ໃກ້ໆເນາະ. ບໍ່ກິນຫຼັກນະ. ຄັນໄປຫັ້ນແລ້ວຖືວ່າຖາມນີ້ຮູ້ໝົດແລ້ວເນາະ. ອັນຫຍັງເກາະ ຖາມແມ່ຄ້າປີ້ງໄກ່ນະກໍຮູ້ແລ້ວ. ຊື່ຫຍັງເນາະ ເພິ່ນຮ້ອງຕຸກກະຕາບາບີນະ ລູກຂ້ອຍມັກ ມັກມື້ນັ້ນນະ. ເອົ້າ ເຮົາຍັງບໍ່ຮູ້ເດ້ຕົວນັ້ນ. ໂອ້ຍ ສົງໄສແມ່ຄ້າປີ້ງໄກ່ ເຈົ້າ ເຈົ້າເອົາເດີນະ. ຮະ? ຜົມສີທອງ ລາວຮ້ອງເພງຈິນຕະລາຫຍັງນະ ຊື່ລາວແມ່ນຫຍັງເນາະ? ແຕ່ວ່າກໍມັກຢູ່ເພງລາວ ແຕ່ບໍ່ຮູ້ ບໍ່ຮ້ອງ. ໄດ້ເດີ ໂດຍ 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 ໂດຍ. ຢູ່ດີມີແຮງ. ເອົາ ຢູ່ດີມີແຮງເນາະ. ເດີນທາງປອດໄພເດີ. ໂດຍ ໂດຍ ເມືອ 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 ບໍ່ ນີ້ບໍ່ໄດ້ເມືອ ຜູ້ດຽວ ຜູ້ດຽວ. ອັນນີ້ ບໍ່ໄດ້ເມືອ ນອນພີ້ ນອນພີ້ຢູ່. ເອົ້າ ບໍ່ ນອນພີ້ເລີຍບໍ່ເຈົ້ານະ? ນອນຄືນໜຶ່ງ. ນອນໃນບ້ານນີ້ບໍ່? ເຈົ້ານີ້ແຫຼະ. ຮ້ອຍດີເນາະ. ມາແຕ່ລະເທື່ອນີ້ຕ້ອງມານອນເຂົາເຈົ້າຄືນໜຶ່ງ. ໂອ້ ປະມານ 3 ໂມງ. ເພາະວ່າອາໄສ ຫຼືວ່າເສົາອາທິດເດ້ ເພາະວ່າ ລົດຜູ້ໃດແລ່ນມາກໍແລ່ນໃສ່ບໍ່ແມ່ນ. ຄືແບບວ່າ ໂອ້ ໂດຍ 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 ທິດໜຶ່ງລະມາທິດໜຶ່ງ ເສົາອາທິດແລ້ວກໍ ໂອ້ຍ ຄັນໃດກໍບໍ່ແມ່ນ ຄັນໃດກໍບໍ່ແມ່ນ ແບບມື້ວານຄືກັນ. ໂດຍ ໂດຍ ແມ່ນແລ້ວ ນ້ອງໆ ນ້ອງໆ ກຽມເດີ ກຽມເດີ. ບໍ່ ມື້ວານນີ້ມາບໍ່ໄດ້ ຂຶ້ນເຮືອນບ້ານໃໝ່ກໍຍ້ອນເປັນມື້ວັນສຸກ. ຮອດປະມານ 20 ນາທີແລ້ວ ແລ່ນລົງໄປປິດຄລິບ. ຂໍອະນຸຍາດເດີ. ໂອເຄເດີ. ຈ້າ ຈ້າ ເດີນທາງປອດໄພ ທາງບ່າວສັກຈຶກເນາະ ພີ່ນ້ອງເອີຍ ບ່າວສັກຈຶກ ບ່າວສັກຈຶກ. ໄປຊະ ທາງບ່າວ ຢູ່ດີມີແຮງເດີ. ຈົບຄລິບເລີຍ. ອັນນີ້ຄືໝ່ອງນອນຂອງແທ້. ຄືທີ່ບ້ານເຮົາເນາະ ໄປຕັດໄປຕອງກ້ວຍມາຕອນເຊົ້າຕອນແລງເຫຼືອງເລີຍ. ມັນແດດແຮງເດ້. ອໍ ປ່າເດ້ ມັນກໍຈັ່ງຊິນ້ຳເຫຼືອງຢູ່ເດ້. ວ່າມັນຊຸ່ມເດ້ພີ່ນ້ອງ. ຝົນ ຕອນນີ້ກໍຝົນຕົກພີ່ນ້ອງເອີຍເນາະ. ອັນນີ້ຄືເຮົາຢູ່ປ່າຢູ່ດົງຂອງແທ້ພີ່ນ້ອງເອີຍເນາະ. ຈັ່ງໃດກໍດີໃຈເນາະ ຂອບມຸກຂອບໃຈທັງບ່າວນຳເດີ ທີ່ພາມາເບິ່ງມາຊົມບັນຍາກາດມື້ນີ້ ແລ້ວກໍຂອບໃຈ ທາງນີ້ເລີຍບໍ່ບັດນີ້? ໄປ ໂດຍ ລົງໄປເບິ່ງ ລົງເລີຍ. ໄປທາງນີ້ລົງໄປ ໄປງ່າຍ ໄປນັ້ນລະດີນະ ໄປຍ່າງກໍດີ ໄປງ່າຍ. ບ່າວຕຽງໄປກ່ອນລະ ບ່າວຕຽງ ສາລີ ພາອ້າຍມັນໄປກ່ອນໄວ້. ໂອ້ ນີ້ເພື່ອນນຳມາແລ້ວເດ້. ອັນນີ້ນີ້ຜົວລາວບໍ່? ຜົວລາວ. ຫຼັງຄານີ້ນະ. ໂອ້ ມີຢູ່ ຄອບຄົວ ເຈັດແປດຫຼັງຄານີ້ແຫຼະນີ້ ເຈັດແປດຫຼັງຄາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ພຸ້ນກໍແມ່ນ. ໂດຍ ເຮົາຈະໄດ້ຮັບຊົມກັບບ້ານເພິ່ນເລີຍ. ອ້ອມເດ້ ອ້ອມເລີຍ ເຮັດຫຍັງອ້ອມໄປ. ເບິ່ງເດີ ມື່ນເດີ ແຕ່ລະຄົນ. ໄປ ພີ່ນ້ອງເອີຍເນາະ. ຖ່າຍຮູບແມ່ນ ຍັງ ເກັບພາບໄວ້ກ່ອນ ພຸ້ນນະ ຂ້ອຍ ຂໍນອນໄດ້ ຂ້ອຍຊິເອົາມາອວດວ່າຂ້ອຍໄດ້ມາ. ໄດ້ຢູ່ນຳປ່າເດ້. ຂ້ອຍບໍ່ໄດ້ເຂົ້າປ່າ ຂ້ອຍກໍ ນອນຢູ່ນີ້ເນາະ. ໄດ້ ເຂົາເບິ່ງເຂົາກໍວ່າຢູ່ປ່າແລ້ວແຫຼະດຽວນີ້. ນອນຄົດພ້ອມຕິ ເປັນໄງ? ຄົດ ນອນຄົດ ມັນປຽກເດ້. ປິ່ນປະຕອງແທ້ ປິ່ນປະຕອງ ບໍ່ ເຮັດຄືສາລີນະ ເອົາແຂນໝູນນະ ເປື້ອນ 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 ເອົາແຂນໝູນນະ ໝູນ ນອນໝູນແຂນເດີ ຈັ່ງຊັ້ນແລ້ວ ຄືສາລີເດີ. ໜາວພ້ອມ ໜາວພ້ອມ ໜາວເດ້. ມັນບໍ່ໜາວ ຊິໃຫ້ກັນໜາວ. ແຕ່ວ່າຍຸງນີ້ແນ່ນອນແຫຼະ ຍຸງອະ ຍຸງແທ້ບໍ່ວ່າເລີຍ ມັນມີກອງໄຟ ເຂົ້າໃຈ ເອົາໃສ່ກອງໄຟ ມັນໄລ່ຍຸງໄດ້ ຈະດັງອ້ອມນີ້ ອ້ອມເລີຍ. ຄັນມີສອງຄົນກໍດັງຫັ້ນດັງຫັ້ນ ບາງເທື່ອດັງຮອດທາງກາງ. ໂອ້ ເນາະ ຊິບໍ່ ຊິໄດ້ໜາວເນາະ. ນະ ສັ່ນ ເພິ່ນ ບ່າວຕຽງເປັນພໍ່ຕອງເລື່ອງແລ້ວມື້ນີ້ ສາທິດແລ້ວ ໄກ່ພາ ເປັນພໍ່ຕອງເລື່ອງ 100% ແລ້ວດຽວນີ້. ໂອ້ ໄປ ພີ່ນ້ອງເອີຍເນາະ ຕອນນີ້ ອັນນີ້ຄືພາບຈຳລອງເນາະ ບໍ່ໄດ້ເວົ້າອີກກ່ອນ. ຕົວນີ້ຄືນາ ນາຫວານ ອັນນີ້ບົ່ງບອກວ່າຄົນດຸຄົນໝັ່ນ ຄົນໃດຂີ້ຄ້ານ ຕັດໃບຕອງກ້ວຍມາຫຼາຍ ແມ່ນ ປະມານນີ້ ຄຳບໍ່ມີໃບຕອງກ້ວຍເດ້. ກໍຈະໄດ້ໃຊ້ອັນໃບເຄາະ ໃບມະເຄາະ ມັນກໍຕ້ອງຍ້າຍໄປໝ່ອງທີ່ມັນມີໃບຕອງກ້ວຍ. ແມ່ນ ອັນນີ້ໃບຕອງກ້ວຍປ່າບໍ່? ໂດຍ ເຈົ້າແມ່ນລະ. ອໍ ລາວນີ້ໄລ່ເມຍຄົນປ່າບໍ່? ໂດຍ ເຈົ້າແມ່ນລະ. ແລ້ວໄປ ຄົນລາວ ໄປເຮັດແນວໃດຈັ່ງໄປພໍ້ເພິ່ນ? ເພິ່ນເປັນ FC FC ຕາມເຟສໄອ້ບຸນນຳເນຍ. ໂອ້ ນຳໄປເອົາເລີຍບາດນີ້. ນຳມາຈັບໂຕເລີຍ. ຈັບໂຕເລີຍ. ໂດຍ. ໂອ້ ຮ້ອຍດີ. ແຕ່ວ່າບໍ່ແມ່ນຄົນບ້ານນີ້ແລ້ວບໍ່? ບໍ່ ເປັນຄົນບ້ານນາຕຸງ ເມືອງປາກລາຍເຮົາພຸ້ນ. ໂອ້ ເພິ່ນຕິດຕາມມາ ເພິ່ນວ່າ ໂອ້ ບ່າວບຸນນຳ ຂ້ອຍຕິດຕາມ ຢາກມັກສາວລີ. ໂອ້ ເວົ້າຈັ່ງຊີ້ເລີຍ ບອກວ່າມັກສາວລີເລີຍ. ແມ່ນແຫຼະ. ໂອ້ ຄັນມັກກໍມາເບິ່ງ ເບິ່ງແລ້ວກໍມັກກັນອີ່ຫຼີຫັ້ນນະ. ໂອ້ ຈົດທະບຽນຖືກຕ້ອງຕາມກົດໝາຍເລີຍນະ. ມີທາງ ຊີ້ແຫຼະເນາະ ຄົນເຮົາ ວາສະໜາຄູ່ ພົມລິຂິດ. ແມ່ນໆ ເລີຍ. ໄປ ໄປ ໄປ. ພີ່ນ້ອງ ດີໃຈທີ່ໄດ້ພາບ່າວຕຽງມາທ່ຽວເນາະ. ອັນນີ້ຄົນພິການ ອັນນີ້ພິການ ໃບດຽວເນາະ. ແຕ່ລະຈາກທາງເດ້ ປ່າ ພີ່ນ້ອງເນາະ. ປ່າລະຫົວ ຂີ້ຄ້ານຫົວ ຂີ້ຄ້ານຫົວເນາະ. ຕົ້ນທີ່ວ່າເຂົາເຈົ້າຂຶ້ນນະ ບ່າວຕຽງ ອັນນີ້ຄືບຸນບໍ່? ເຮັດບຸນ ສາຍຫວາຍເນາະ. ໂດຍ ແລ້ວກໍເຮັດອັນເປັນຕອກມັດ ອັນມັດບ້ານມັດເມືອງເຂົາ ວ່າຢູ່ໃນປ່າແບບນີ້ແຫຼະ ເຂົາຢູ່ນະ ແລ້ວກໍຄືວ່າເຂົາເຈົ້າເຮັດເອງ. ຕາມປ່າຕາມດົງ ພີ່ນ້ອງເອີຍເນາະ. ໂດຍ ໂດຍ ຫຼັກໆເລີຍຕ້ອງມີໄຟກ່ອນ ສຸມ ແມ່ນເນາະ ຕ້ອງມີໄຟ. ແຕ່ນີ້ເສຍບໍ່ມີໄຟ. ແມ່ນ. ບໍ່ມີໄຟຢູ່ບໍ່ໄດ້ ຍຸງ ຍຸງຫຼາຍ. ຢາກແຂນບໍ່? ແມ່ນ ແຂນເນາະ. ມີຢາກແຂນພຸ້ນ. ອັນນີ້ຍ່າງໄວ້ວ່າຕົວເອງຍ່າງຄືຕອນຢູ່ໃນປ່າພຸ້ນນະ ໄປຍ່າງ ຍາມເຫັດອອກກໍພໍ ມັນເວົ້າເລີຍເນາະ. ມີຢູ່ບໍ່ເຫັດ? ເຫັດ ສະບາຍດີເດີ ພີ່ນ້ອງເອີຍ. ເລາະປ່າ ເລາະປ່າເຝົ້າຕອງເດືອງ ເອົາ ເອົາ. ນີ້ບ່າວຕຽງ ຮະ? ອັນແຕ່ວ່າຢູ່ ອັນແບບວ່າມີທີ່ໜຶ່ງທີ່ລຶກລັບເນາະ ລຶກລັບທີ່ວ່າຢູ່ບ້ານຂອງເຂົາເຈົ້ານະ ສົມມຸດເຮືອນຫຼັງໜຶ່ງເນາະ ເຂົາເຈົ້າຈະມີສອງເສັ້ນທາງອອກ. ຂຶ້ນແລ້ວໃໝ່ໆນີ້ ມີຫຍັງ ຮັງເຜິ້ງ? ເອົາ ຂຶ້ນເອົາເຜິ້ງ ຂຶ້ນເອົາເຜິ້ງ ນີ້ ເຂົາເຈົ້າຂຶ້ນເອົາເຜິ້ງ ຕ່ອຍດີເນາະ. ຫາຢູ່ຫາກິນເນາະ ນີ້ເຂົາເຈົ້າຂຶ້ນຕາມນີ້ແຫຼະເດ້. ອັນນີ້ຂຶ້ນດີໆ ວ່າສາທິດບໍ່? ຂຶ້ນດີ ໆ ຂຶ້ນດີໆ ໂຕນີ້ ຂອງແທ້ໂລດໂຕນີ້. ເດ້ລະ ຮັງເຜິ້ງນີ້ນະ 5G ແລ້ວນະ ບ່າວຕຽງ ດຽວນີ້ນະ 5G ເລີຍ. ໄປ ອ້າຍ ດຽວເຮົານີ້ກ່ອນ ເກັບພາບບັນຍາກາດທາງຫຼັງກ່ອນ. ໂອ້ ສະບາຍດີ ບ່າວຍາວ. ສະບາຍດີ ສະບາຍດີເນາະ ເບິ່ງເຮົາຢູ່ບໍ່? ໂດ ໂອ້ ຕິດຕາມຕະຫຼອດເລີຍ. ໂດຍ ໂດຍ ແນ່ນອນອີ່ຫຼີ. ເຫັນຕົວຈິງແລ້ວມັນນີ້ ຫຼໍ່ບໍ່? ໂດຍ ຫຼໍ່ ຫຼໍ່ກວ່າຢູ່ເຫັນຢູ່ຄລິບ. ໂອ້ ຈ້າ ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍໆເນາະ ຫາຊິຜູກແຂນແຕ່ງງານນີ້ແລ້ວກະ ພີ່ນ້ອງເອີຍເນາະ. ເອົາ ຍ່າງກ່ອນ ດຽວເຮົາເກັບພາບກ່ອນໜ້ອຍໜຶ່ງເນາະ. ໄປ ພີ່ນ້ອງເອີຍເນາະ ອັນນີ້ຄືເພິ່ນເຮັດໃຫ້ເບິ່ງຊື່ໆເນາະ. ຄຳວ່າທາງອີ່ຫຼີນີ້ ຄຳວ່າຢູ່ບ້ານເພິ່ນດີ ມັນກໍຊິບໍ່ໂຮະບໍ່ແປນແບບນີ້ ພີ່ນ້ອງເອີຍ. ອ້ອມບ້ານເລີຍ ກັບອອກມາບ່ອນນີ້ເນາະ ເພິ່ນອະນຸລັກພາບເກົ່າໆເດີມໆ. ອັນນີ້ກໍຄືເປັນໝູ່ບ້ານທີ່ອອກມາແລ້ວເນາະ ທີ່ເພິ່ນອອກຊ່ອຍອອກມາເຮັດເຮືອນເຮັດຊານໃຫ້ ພີ່ນ້ອງເອີຍ. ໃຊ້ມັນ ນີ້ ຄືມັນນີ້. ໂອ້ ອັນທີ່ເພິ່ນກິນບໍ່? ແມ່ນ. ມີຕະຫຼອດບໍ່ຍາມແລງກະ? ມີ. ມັນຈະມີຫຼາຍເຄືອ ເຂົາເຈົ້າເວລາກົ້ນເອົາຈະກົ້ນເນາະ ກົ້ນນັ້ນໃດ ກົ້ນຢູ່ທາງກອງພີ້ໃດ. ໂອ້ ນັ້ນ ຂຸດເອົາຍົກພື້ນມາຫັ້ນ ເອົາຕົວປາຍຫັ້ນ ແລ້ວນັ້ນກະປະມັນປົງເອົາອີກ ທີ່ວ່າກົ້ນສົ່ງໄປຫາອັນຫົວມັນນະ. ຄັນແມ່ນເຮົານີ້ມັນກໍກົ້ນອ້ອມໝົດເນາະ ເຮົາໄປຖືກົ້ນນະ ເຂົາແທ້ຮູ້ຈັງຫວະວ່າມັນຊິໄປທາງໃດໃດ. ໂອ້ ແຕ່ວ່າກົ້ນໄປນີ້ທໍ່ອາດຈະປະມານຄືບໜຶ່ງນີ້ຮູ້ເລີຍ ວ່າມັນໃສ່ຫົວມັນເລີຍ. ສົມມຸດອັນນີ້ມັນກົກມັນນີ້ຊິກົ້ນກໍມາລັດກົ້ນພີ້ໄດ໋. ເຂົາກົ້ນລັດເດ້ ກົ້ນລັດ. ໂອ້ ເຂົາບໍ່ຂຸດພີ້ຕິ? ບໍ່ ຄືແມ່ນເຮົາແທ້ຕ້ອງແມ່ນກົ້ນລົງຕາມເຄືອມັນລົງເນາະ. ແມ່ນໆໆ ລັດ ລັດ ແຕ່ນີ້ ເອົາຕົວລຸ່ມເນາະ ເອົາລຸ່ມລົງແລ້ວ ຕົວເທິງນີ້ມັນປະໄວ້ ບັດໜ້າມັນປົງລົງອີກ. ດ້ວຍຄວາມທີ່ເພິ່ນຊຳນານ ຫຼາຍອັນຫຼາຍພາແຫຼະ ຢູ່ຫຼາຍພາຫຼາຍປີເນາະ ຈັກຮູ້ວິທີການຂຸດເອົາ ພີ່ນ້ອງເອີຍ. ອັນນີ້ຄືເປັນບ້ານທີ່ເພິ່ນເຮັດໃຫ້ ພີ່ນ້ອງເນາະ ທີ່ເພິ່ນຈັດແຈງເຮັດເຮືອນນີ້ຊົງດຽວກັນເບິດເລີຍ ແບບດຽວກັນເບິດເລີຍ ພີ່ນ້ອງເນາະ. ໂອ້ ໄດ້ບຸນໄດ້ສິນນຳກັນຫຼາຍໆ ພີ່ນ້ອງເອີຍ. ນີ້ແຫຼະ ປະມານນີ້ ພີ່ນ້ອງເອີຍ ຮອດເປັນທີ່ຮຽບຮ້ອຍ. ອັນນີ້ນີ້ເປັນຫ້ອງຄົວເນາະ ຫ້ອງນ້ຳນີ້ຢູ່ພຸ້ນ ເຮົາເຫັນຢູ່. ໄປຊະພີ່ນ້ອງເອີຍ ມີແຕ່ວ່າຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆເນາະ ຢູ່ດີມີແຮງເບິດຄູ່ສູ່ທຸກຄົນພີ່ນ້ອງເອີຍເນາະ. ຕອນນີ້ພວກເຮົາມາຮອດມາເຖິງ ໄດ້ສຳຜັດ ແຕ່ກະສຳຜັດແຄ່ຄົນທີ່ເພິ່ນອອກມາເນາະ ຍັງບໍ່ໄດ້ຮອດບໍ່ໄດ້ເຖິງຜູ້ທີ່ຢູ່ ທີ່ຢູ່ເທິງຢູ່ໃນດີພີ່ນ້ອງເອີຍເນາະ. ນີ້ຄືທາງບ່າວບຸນນຳ ເພິ່ນເປັນຄົນນຳພາອອກມາເປັນທີ່ຮຽບຮ້ອຍເນາະ. ເອົາ ສຳລັບຄລິບນີ້ຂໍຂອບຄຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ທຸກຄົນພີ່ນ້ອງເອີຍ. ບາຍບາຍເບິດຄູ່ສູ່ທຸກຄົນ ສະບາຍດີເດີ. ຝາກຕິດຕາມເປັນກຳລັງໃຈໃຫ້ທາງຫາໜຸ່ມເຮົາແດ່ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດຄູ່ສູ່ທຸກຄົນ.